ກສ ເມືອງໄຊທານີ ສຶກສາອົບຮົມປ່ອຍຕົວເປົ້າໝາຍມົ້ວສຸມ ແລະ ຫຼິ້ນການພະນັນທີ່ຕ້ອງຫ້າມ 45 ຄົນ. ວັນທີ 14 ຕຸລາ 2025 ຜ່ານມານີ້, ກອງບັນຊາການ ປກສ ເມືອງໄຊທານີ ໄດ້ສຶກສາອົບຮົມປ່ອຍຕົວກຸ່ມຫຼິ້ນການພະນັນທີ່ຕ້ອງຫ້າມ ເປັນກຽດເຂົ້າຮ່ວມຂອງທ່ານ ພັນໂທ ຄຳມະນີ ແກ້ວສີຫາ ຄະນະພັກຮາກຖານ, ຫົວໜ້າພະແນກຕຳຫຼວດ, ມີຮອງພະແນກ, ຮອງ ປກສ ກຸ່ມ, ນາຍບ້ານ, ວິຊາການທີ່ກ່ຽວຂ້ອງ ພ້ອມດ້ວຍພໍ່ແມ່ຜູ້ປົກຄອງ ແລະ ຜູ້ຖືກສຶກສາອົບຮົມປ່ອຍຕົວເຂົ້າຮ່ວມ. ທ່ານ ພັນໂທ ຄຳມະນີ ແກ້ວສີຫາ ກ່າວວ່າ ໃນວັນທີ 13 ຕຸລາ 2025 ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊທານີ ໄດ້ສົມທົບກັບຫ້ອງຕຳຫຼວດ ປກສ ກຸ່ມດົງໂດກ ແລະ ການຈັດຕັ້ງບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ ເຂົ້າແກ້ໄຂເປົ້າໝາຍມົ້ວສຸມ ຫຼິ້ນການພະນັນທີ່ຕ້ອງຫ້າມຢູ່ບ້ານສະພັງເມິກ ເຮືອນເຊົ່າ, ສາມາດກັກຕົວຜູ້ຖືກສົງໄສໄດ້ທັງໝົດ 45 ຄົນ, ຍິງສີ່ຄົນ, ໃນນີ້ຄົນຕ່າງປະເທດຫົກຄົນ, ຍິງໜຶ່ງຄົນ, ພ້ອມເຄື່ອງຂອງກາງມີໂຕະສະໜຸກເກີໜຶ່ງໜ່ວຍ, ຕູ້ເກມແປດໜ່ວຍ, ຫຼຽນຊິບຈຳນວນຫຼາຍ ແລະ ລາຍການອື່ນໆອີກຈຳນວນໜຶ່ງ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດຈຶ່ງຮູ້ວ່າ ມີກຸ່ມໄວລຸ້ນ 40 ຄົນ, ຍິງສາມຄົນ ແມ່ນເຂົ້າມາຫຼິ້ນ ແລ້ວຖືກເຈົ້າໜ້າທີ່ຕຳຫຼວດກັກຕົວເພື່ອມາສຶກສາອົບຮົມປ່ອຍຕົວ, ສ່ວນອີກຫ້າຄົນເປັນເຈົ້າຂອງກິດຈະການທີ່ມາເຊົ່າສະຖານທີ່ດັ່ງກ່າວເປີດບ່ອນມົ້ວສຸມ ຫຼິ້ນການພະນັນຕ້ອງຫ້າມ. ສະນັ້ນ ຈຶ່ງໄດ້ດຳເນີນການສືບສວນສອບສວນ ຫາຄວາມຈິງຂອງການດຳເນີນກິດຈະການ ແລະ ເພື່ອນຮ່ວມງານມາດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ທ່ານ ພັນໂທ ຄຳມະນີ ແກ້ວສີຫາ ໄດ້ໂອ້ລົມຕໍ່ຜູ້ຖືກສຶກສາອົບຮົມປ່ອຍຕົວ ແລະ ຜູ້ປົກຄອງວ່າ ພາຍຫຼັງໄດ້ຮັບການປ່ອຍຕົວແລ້ວ ຕ້ອງໄດ້ກັບເນື້ອກັບຕົວເປັນຄົນດີ, ບໍ່ໄປພົວພັນມົ້ວສຸມ ຫຼິ້ນການພະນັນທີ່ຕ້ອງຫ້າມ, ໃຫ້ການຮ່ວມມືທີ່ດີ ແລະ ບໍ່ມີແນວຄິດອະຄະຕິຕໍ່ເຈົ້າໜ້າທີ່ຕຳຫຼວດ, ຕໍ່ກັບຜູ້ປົກຄອງ. ພາຍຫຼັງທີ່ໄດ້ມາເຊັນຄ້ຳປະກັນເອົາລູກຫຼານແລ້ວ, ຕ້ອງໄດ້ໃຫ້ຄວາມໃກ້ຊິດຕິດແທດ, ເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນໃຫ້ເປັນຄົນດີຂອງຄອບຄົວ ແລະ ສັງຄົມ.